ຫົວໜ້າໄປໃສລະ? ບໍ່ຢູ່ຫ້ອງອີກລະ? ໄປໃສອີກລະ? ຄືວ່າເຫັນມາມື້ເຊົ້ານີ້. ເອົ້າ ໄອ້ຕ້າຫົວໜ້າໄປໃສ? ຈັກ ກໍບໍ່ຮູ້ຄືກັນ. ເອື້ອຍກໍເອົາເອກະສານມາເຊັນ. ເຈົ້າກໍວ່າບໍ່ ມາເຊັນເອກະສານແຕ່ລະເທື່ອນະ ເຄີຍເຫັນຫົວໜ້າຢູ່ຫ້ອງບໍ່? ບໍ່ເຫັນລາວນະ. ແມ່ນບໍ່? ຈັກລາວໄປໃສ. ຄັນເວົ້າແລ້ວກະຮອດເງິນເດືອນອອກຍາມໃດລະແມ່ນລາວບໍ່ຢູ່ໂລດ. ວ່າບໍ່? ຊ້າເນາະ. ຄັນວ່າເວົ້າມາກໍຊິເວົ້າຂວັນເອົາໃຫ້ຟັງເດີ. ມື້ນັ້ນນະລາວໃຊ້ວຽກຂ້ອຍນະ ໃຊ້ແທ້ ໃຊ້ວ່າ ໃຊ້ໄປຫາຜູ້ນັ້ນ ໃຊ້ໄປຫາຜູ້ນີ້. ບັດເງິນເດືອນນະສ່ຳໃຫ້ໜ້ອຍໆ ສ່ຳປັດຂີ້ຂ້າໃຫ້ລາວນະ. ເອົາມາລະຄໍແຫ້ງ ຕູດກາແຟລາວກ່ອນ. ເອີ ໄປເບິ່ງດູ. ແລ້ວກໍຢາກຄືກັນ ຕູດພ້ອມ. ເວົ້າແລ້ວກໍໃຈຮ້າຍຍາເອື້ອຍຫັ້ນນະ. ບໍ່ເຂົ້າໃຈວ່າຫົວໜ້ານະມັກໃຊ້ລູກນ້ອງແບບນີ້ບໍ່? ຢູ່ບໍລິສັດອື່ນກໍເປັນບໍ່? ແຕ່ວ່າບໍລິສັດນີ້ນະ ປາດໂທ້ ໃຊ້ເຮົາຫັ້ນນະ. ໂອ້ຍ ໄອ້ຕ້າກໍເວົ້າບາບລາວ ລາວກໍບໍ່ໄດ້ເປັນຄົນແນວນັ້ນ. ລາວໃຊ້ວຽກຫຼາຍ ເຈົ້າ ລາວກໍໃຫ້ໂບນັດເປີເຊັນອີ່ຫຍັງຢູ່ ລາວກໍດີຢູ່ ເຈົ້າກໍໄດ້. ໃຫ້ເງິນເດືອນສ່ຳນີ້ ໃຊ້ເອົາ ໃຊ້ເອົາ ບໍ່ເຂົ້າໃຈ. ໂອ້ຍ ເວົ້າແລ້ວກໍກິນກາເຟນຳກ່ອນ. ຊິມາໂມນົງໂມນັດອີ່ຫຍັງ ບໍ່ເຄີຍໃຫ້. ໃຊ້ 10 ຢາກໄດ້ 20 ແຕ່ວ່າເງິນໃຫ້ຫັ້ນນະ ບໍ່ມີ. ຊິມາໂບນົງໂບນັດຫຍັງ ບໍ່ໄດ້ມີໃຫ້ເອື້ອຍເດີ. ເບິ່ງດູ ລ້ຽງເຂົ້າລ້ຽງນ້ຳກໍບໍ່ມີ. ໂອ້ຍ ເປັນຫຍັງອີກ ເບິ່ງກາເຟ. ເນາະ ຫົວໜ້າກໍບໍ່ໄດ້ເປັນແບບນັ້ນ. ເຮົາກໍເວົ້າໄປຊື່ໆ. ກໍຫົວໜ້າເນາະ ກໍຕ້ອງໃຊ້ລູກນ້ອງ ເພາະວ່າລາວກໍເອົາເງິນເດືອນໃຫ້ເດ້. ເອີ ໂບນົງໂບນັດລາວກໍໃຫ້ຢູ່. ມື້ນັ້ນກໍລືມ ມື້ນັ້ນລາວກໍລ້ຽງເຂົ້າ ລ້ຽງກາເຟ ລ້ຽງເຂົ້າປຽກຢູ່ເນາະ. ໄປ ມື້ໜ້າຈັ່ງເຊັນກໍໄດ້. ໂອ້ ພວກນີ້ ເອົາຊະຂ້ອຍຈົນເບິດເປືອກເລີຍເນາະ. ຄືຊິບໍ່ໃຫ້ລະເງິນເດືອນນີ້. ເຂົ້າກໍຊິບໍ່ລ້ຽງອີກບັດນີ້. ຖືວ່າໂລດ.